ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ສາມບ້ານເປົ້າໝາຍເລີ່ມຕົ້ນໂຄງການໃໝ່ ສ້າງຄວາມເຂັ້ມແຂງຊຸມຊົນໃນການຄຸ້ມຄອງທີ່ດິນ ແລະ ປ່າໄມ້. ໃນວັນທີ 21 ກໍລະກົດ 2026 ນີ້ ຢູ່ທີ່ສະໂມສອນເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດກອງປະຊຸມໂຄງການເສີມສ້າງຄວາມເຂັ້ມແຂງໃຫ້ກັບຊຸມຊົນທ້ອງຖິ່ນ ໃນການບໍລິຫານທີ່ດິນ ແລະ ປ່າໄມ້ແບບຍືນຍົງ ສຳລັບສາມບ້ານເປົ້າໝາຍຄື ບ້ານພະໂພ, ບ້ານພະລາຍ ແລະ ບ້ານຜັກຂະ. ໂຄງການນີ້ໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ຜ່ານອົງການ ຮ່ວມກັບສະມາຄົມຄົນພິການ ແລະ ພາກສ່ວນທີ່ກ່ຽວຂ້ອງ. ພິທີໄດ້ຮັບກຽດຈາກທ່ານ ເດດນະຄອນ ຄອນສະຫວັນ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ ຜູ້ຊີ້ນຳຂົງເຂດເສດຖະກິດ ເປັນປະທານ. ເຂົ້າຮ່ວມໃນພິທີຍັງມີທ່ານ ກິແກ້ວ ພັນທະວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ, ທ່ານ ສຸລິວັນ ວິໄລພອນ ຜູ້ບໍລິຫານໂຄງການ, ທ່ານ ພູວິສິດ ພິມມະສອນ ຫົວໜ້າສະມາຄົມຄົນພິການສາຂາແຂວງຈຳປາສັກ, ຕາງໜ້າຈາກຫ້ອງການທີ່ກ່ຽວຂ້ອງ ແລະ ຕົວແທນຈາກສາມບ້ານເປົ້າໝາຍເຂົ້າຮ່ວມຢ່າງພ້ອມພຽງ. ທ່ານ ກິແກ້ວ ພັນທະວົງ ໄດ້ລາຍງານວຽກງານສະພາບລວມຂອງວຽກງານການຄຸ້ມຄອງທີ່ດິນ ແລະ ປ່າໄມ້ຂອງເມືອງປະທຸມພອນ ໂດຍລະບຸວ່າ ເມືອງປະທຸມພອນມີເນື້ອທີ່ທັງໝົດ 287,032 ເຮັກຕາ, ໃນນັ້ນເປັນເນື້ອທີ່ປ່າໄມ້ 215,461 ເຮັກຕາ ແລະ ມີເຂດປ່າທີ່ສຳຄັນປະກອບດ້ວຍ ເຂດປ່າຜະລິດອຸທິຍານແຫ່ງຊາດດົງຫົວສາວ, ອຸທິຍານແຫ່ງຊາດເຊປຽນ ແລະ ພື້ນທີ່ບຶງກຽດໂງງ ລາມຊາ ທີ່ມີຄວາມສຳຄັນຕໍ່ການອະນຸລັກຊີວະນານາພັນ ແລະ ແຫຼ່ງຕົ້ນນ້ຳລຳທານ. ທ່ານຍັງຊີ້ໃຫ້ເຫັນວ່າເມືອງປະທຸມພອນມີທ່າແຮງດ້ານການທ່ອງທ່ຽວ ເຊິ່ງຜູກພັນກັບຊັບພະຍາກອນປ່າໄມ້ ແລະ ພື້ນທີ່ທີ່ມີນ້ຳຊຸ່ມ, ເຮັດໃຫ້ການບໍລິຫານທີ່ດິນ ແລະ ປ່າໄມ້ ຕ້ອງສ້າງຄວາມສົມດຸນລະຫວ່າງການອະນຸລັກ ແລະ ການພັດທະນາ. ພ້ອມກັນນັ້ນກໍໄດ້ສະທ້ອນເຖິງສິ່ງທ້າທາຍຈາກການຂະຫຍາຍພື້ນທີ່ກະສິກຳ, ການປູກພືດເສດຖະກິດ, ການເພີ່ມຂຶ້ນຂອງປະຊາກອນ ແລະ ການພັດທະນາໂຄງລ່າງ, ສິ່ງທີ່ມີຜົນກະທົບຕໍ່ການນຳໃຊ້ທີ່ດິນ. ພາຍໃຕ້ການນຳພາຂອງເມືອງ, ວຽກງານຄຸ້ມຄອງທີ່ດິນ ແລະ ປ່າໄມ້ໄດ້ກ້າວເຂົ້າສູ່ການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເຊັ່ນ ລະບົບ GPS, ພາບຖ່າຍດາວທຽມ ແລະ ລະບົບຂໍ້ມູນດິຈິຕອນ ເພື່ອເພີ່ມຄວາມແມ່ນຍຳ ແລະ ປະສິດທິພາບໃນການຄຸ້ມຄອງ. ທ່ານ ພູວິສິດ ພິມມະສອນ ໄດ້ນຳສະເໜີບົດບາດ ແລະ ພາລະກິດຂອງສະມາຄົມຄົນພິການລາວ, ພ້ອມແນະນຳເນື້ອໃນຫຼັກການ. ສ່ວນທ່ານ ສຸລິວັນ ວິໄລພອນ ຜູ້ບໍລິຫານໂຄງການ ກໍໄດ້ນຳສະເໜີສະພາບລວມ, ຈຸດປະສົງ, ເປົ້າໝາຍ ແລະ ກິດຈະກຳຫຼັກຂອງໂຄງການ. ໃນພາກວິຊາ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບການຄຸ້ມຄອງທີ່ດິນ, ປ່າໄມ້ ແລະ ຊັບພະຍາກອນທຳມະຊາດ, ຄວບຄູ່ກັບການສົ່ງເສີມມີສ່ວນຮ່ວມຂອງຊຸມຊົນໃນການອະນຸລັກ, ຟື້ນຟູ ແລະ ນຳໃຊ້ຊັບພະຍາກອນຢ່າງຍືນຍົງ, ພ້ອມທັງແນະນຳກົນໄກການມີສ່ວນຮ່ວມ, ສິດໃນການເຂົ້າເຖິງຂໍ້ມູນ ແລະ ການສະແດງຄວາມຄິດເຫັນທາງດ້ານສິ່ງແວດລ້ອມ. ພາຍຫຼັງການນຳສະເໜີ, ຜູ້ເຂົ້າຮ່ວມໄດ້ຮ່ວມກັນຊັກຖາມ, ອະພິປາຍ ແລະ ແບ່ງກຸ່ມປຶກສາຫາລື ເພື່ອວິເຄາະບັນຫາຕົວຈິງ, ພ້ອມສະເໜີແກ້ໄຂແນວທາງ ແລະ ບົດສະຫຼຸບຈາກແຕ່ລະກຸ່ມ ເພື່ອນຳໄປປັບປຸງໃນການດຳເນີນໂຄງການໃຫ້ເກີດເປັນຮູບປະທຳ. ທ່ານ ເດດນະຄອນ ຄອນສະຫວັນ ໄດ້ກ່າວຊົມເຊີຍຕໍ່ການຮ່ວມມືຂອງທຸກພາກສ່ວນ, ພ້ອມທັງເນັ້ນໜັກໃຫ້ສືບຕໍ່ເສີມສ້າງການຮ່ວມມືຂອງປະຊາຊົນໃນການຄຸ້ມຄອງທີ່ດິນ ແລະ ປ່າໄມ້ ໃຫ້ມີປະສິດທິຜົນ, ໂປ່ງໃສ ແລະ ຍືນຍົງ, ເພື່ອສ້າງພື້ນຖານອັນໝັ້ນຄົງໃຫ້ແກ່ການພັດທະນາເສດຖະກິດສັງຄົມ, ຄວບຄູ່ກັບການອະນຸລັກຊັບພະຍາກອນທຳມະຊາດຂອງເມືອງປະທຸມພອນຢ່າງຍືນຍົງ.